ໜັງສືກໍງາມເດ້. ໂອ້ ແຕ່ວ່າຂຽນບໍ່ງາມ. ໃສນ້ອງ? ແຕ່ຈິງກ່ອນ. ນ້ອງຈິງກ່ອນ. ປຶ້ມຫຍັງນີ້? ປຶ້ມບໍ່ໄດ້ຮຽນບໍ່? ຮຽນ. ປຶ້ມໃຜນີ້? ເບິ່ງໜັງສືແຕ່ຈິງງາມໆເລີຍ. ປຶ້ມເຈົ້າຫວາ? ງາມ ງາມແລ້ວນີ້ ຂໍເບິ່ງໄດ້ບໍ່? ໄດ້. ເອີຍ ແລ້ວລາວມັກອັນເອົາປ້າບໍ່ໄດ້ພີ່ນ້ອງ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາເບິ່ງຄອກໝູນ້ອງກ້ອງມີເນາະ. ອໍ ໂຕ ບໍ່ໄດ້ລົງມາປະມານອາທິດໜຶ່ງພີ່ນ້ອງເນາະ. ໃກ້ຊິແລ້ວລະບາດນີ້ ຍັງຊິໃສ່ຫຼັງຄາອີກໄດ້ໜ້ອຍດີເນາະ. ອໍ ພີ່ນ້ອງເນາະ ຄືອັນສູງຄັກແທ້ນີ້ເນາະ. ເອົາ ພີ່ນ້ອງເນາະ ແບບມາດຕະຖານເລີຍເນາະ ໃຊ້ເປັນເສົາຮົ້ວ. ອັນນີ້ຊິຕໍ່ຂຶ້ນບໍ່ນີ້ອ້າຍ ຫຼືວ່າເຮັດເສົາຢູ່ນອກຕ່າງຫາກ? ອໍ ຕັ້ງເສົາມຸງຕ່າງຫາກ. ໂອ້ ໂດຍ ໂດຍ ໂດຍ. ໂອ້ ຄັກແລ້ວດຽວນີ້ເນາະ. ໂອ້ຍ ນີ້ຕ້ອງໄດ້ເຈາະໃຫ້ນ້ຳໄຫຼເດ້. ນີ້ເພິ່ນເຈາະແລ້ວພີ່ນ້ອງເນາະ. ເຈາະໜຶ່ງ ເຈາະອີກ ນີ້ ໂອ້ ແບບຄິດວ່າເປັນສອງຫ້ອງ ເປັນກັ້ນຫ້ອງດຽວເລີຍເນາະ. ອ້າວ ຕົວພີ່ນ້ອງເນາະ ເບິ່ງ ລຸ້ນເບິ່ງເນາະ ຖ້ານ້ອງໃຈດີຈັກໜ້ອຍພີ່ນ້ອງເນາະ. ຕັ້ງແຕ່ມື້ມາກິນບັກນັດກັບທາງນ້ອງໃຈດີເພິ່ນພຸ້ນແຫຼະພີ່ນ້ອງເນາະ ຢູ່ໜ້າຄອກໝູນ້ອງກ້ອງມີເພິ່ນນີ້ກໍໄດ້ ທາງວ່າເພິ່ນກໍບໍ່ໄດ້ຄ່ອຍລົງມາເນາະ ຫຼຽວລົງມາຢູ່ເນາະ ແຕ່ວ່າບໍ່ເຫັນ ເພິ່ນຍັງຊິເຮັດຕັ້ງເສົາອອກຢູ່ນອກອີກໜ້ອຍເນາະ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບ ບໍ່ເພິ່ນຄືຫຼາຍຄືເກົ່າເນາະ ບໍ່ຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບໍ່ເພິ່ນຄືຫຼາຍເຊັ່ນເຄີຍ. ເຮັດຈັກມື້ແລ້ວດີນີ້? ສາມມື້ ສາມມື້ບໍ່? ປາດ ມື້ນັ້ນຍັງເຫັນແຕ່ອັນເສົາຕັ້ງໄວ້ຢູ່ເນາະ ມາຜ່ານມາສາມມື້ໃກ້ຊິແລ້ວແລ້ວ. ຍັງຊິສາບບາດນີ້ເນາະ. ເອົາ ຖ້າວ່າບໍ່ມີວຽກຈຳເປັນຊິໄດ້ເມືອກ່ອນ ກໍຊິໄດ້ຢູ່ຮ່ວມນຳເພິ່ນຢູ່ພີ່ນ້ອງເນາະ. ເອົາ ພາກັນກິນເຂົ້າກິນນ້ຳຫຼືວ່າ? ຍັງບໍ່ທັນກິນເຂົ້າ ແລ້ວເຮັດນີ້ກ່ອນ. ໂອ້ ເຂົ້າທ່ຽງບໍ່? ເພື່ອຄ່ຳນີ້ ຫ້ວຍ ເປັນລົມເປັນແລ້ງມານີ້ ບໍ່ມີຄົນເປົ່ານ້ຳມາ. ໂອ້ ມີຢູ່ແລ້ວເນາະ ດຽວນີ້ເພິ່ນມີຄົນເປົ່ານ້ຳມາຢູ່ເດ້ ທາງດີກໍໄດ້. ຄຣີມບໍ່ມີເນາະ ລຸ້ນນີ້ໃຊ້ມືເລີຍນີ້ຮະ. ມືເລີຍແຫຼະ ງານມືອີ່ຫຼີນີ້ເນາະ. ເຫຼືອກໍປະມານຫ້າມື້ໃຊ່ນະ. ຫ້າມື້ເນາະ. ໂດຍ. ສາບແລ້ວ ຂຶ້ນຫຼັງຄາຮຽບຮ້ອຍພີ່ນ້ອງເນາະ. ຖ້າລຸ້ນເບິ່ງພີ່ນ້ອງເນາະ ເພິ່ນຊິລ້ຽງຫຍັງແດ່ເນາະ ຄືວ່າທາງລຸງເຮີມວ່າລ້ຽງໝູພີ່ນ້ອງເນາະ. ເອົາເນາະ ກໍມີແຕ່ຊິອັບເດດສ່ຳນີ້ກ່ອນພີ່ນ້ອງເນາະ. ຖ້ານ້ອງໃຈດີຈັກໜ້ອຍພີ່ນ້ອງເນາະ. ແມ່ຄົວນ້ອຍພີ່ນ້ອງເນາະ. ເອົາ ມາຮອດໂລດ ເຫັນທາງແມ່ຄົວເພິ່ນພາກັນກິນຕຳບັກຫຸ່ງແລ້ວເນາະ. ເບິ່ງ ທາງນ້ອງລ້ຽງກໍຈັກແລ່ນໄປໃສພີ່ນ້ອງ ມື້ກີ້ນີ້ ຈັກໄປເອົາໝາກມ່ວງເພິ່ນວ່າ. ເພິ່ນຄອກໄກ່ຄອກກາເພິ່ນຫຼາຍເດ້ນີ້ເນາະ ມີແຕ່ຊຸມໄກ່. ອັນນີ້ບໍ່ ບ່ອນລ້າງເພິ່ນ. ໂອ້ ເພິ່ນບໍ່ມີໄມ້ບໍ່ເນາະ. ກິນເຂົ້າແລ້ວບໍ່ລະ? ກິນເຂົ້າແລ້ວ ກິນແລ້ວ. ໄປໝຸ່ນປ່າໃສມາມື້ນີ້? ເບິ່ງໃນໝຸ່ນປ່າໃສມາ ມີແຕ່ອັນໜໍ່ໄມ້. ແມ່ນ. ໄປອັນນັ້ນ ໄປເອົາໝາກຫຸ່ງແຫຼະ. ເອີ ໄປເອົາໝາກຫຸ່ງ. ອັນນັ້ນ ໄປເອົາອັນນັ້ນ ໝາກພິນແດ່ແຫຼະ. ອັນນັ້ນວ່າຊິເຮັດອັນນັ້ນ ເຫັນເຜິ້ງ ເຫັນເຜິ້ງ. ໂອ້ ມັນ ຂ້ອຍຈະບໍ່ມີທາງອອກ ມັນບໍ່ໄດ້ຕອດຂ້ອຍໄກ່ນະ. ໃຫ້ມັນບໍ່ໄດ້ຕອດ. ເອີ ເອົາ ເອົາ ໂອ້ ຂ້ອຍຈະບໍ່ມີທາງອອກ ຖ້າມັນຕອດນະ. ເອົາ ສະບາຍດີປ້າລຸງເພິ່ນແດ່ຊັ້ນເນາະ. ສະບາຍດີ ສະບາຍດີເຈົ້າເນາະ. ເອົາ ມື້ນີ້ເປັນແມ່ຄົວເນາະ ຮັບລ້າງໝໍ້ລ້າງແຫກແກະກະໂປະລາວກໍໄດ້ເນາະ. ອັນນ້າສາວເຈົ້າໄປຫາຢູ່ໂຮງງານພຸ້ນບໍ່? ໂດຍ ລາວພາພໍ່ໂຮງຮຽນມັນເຮັດອັນນັ້ນ ຄຸກອັນນັ້ນນະ ຄອກໝູນະ. ພໍ່ໂຮງຮຽນມັນເຮັດຄອກໝູໃຫ້. ໂດຍ. ປ້າລຸງເພິ່ນວ່າບໍ່ຄ່ອຍໄດ້ຍິນສຽງຂອງອັນບ່າວເຜິ້ງເພິ່ນພີ່ນ້ອງເອີຍເນາະ. ບໍ່ໄດ້ຍິນສຽງໃນຄລິບບ່າວເຜິ້ງປານໃດ ເພາະວ່າຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ ເພາະວ່າໄມມີຕົວດຽວເນາະ ຕົວໜຶ່ງ ທາງບ່າວເຜິ້ງກັບນ້ອງໃຈດີພາກັນເອົາເຂົ້າໄປຖິ້ມຢູ່ໃນປ່າພຸ້ນພີ່ນ້ອງເນາະ ປ່າໜໍ່ໄມ້ອັນນັ້ນນະ. ພາກັນເອົາເຂົ້າໄປຖິ້ມນ້ອງລຽງ ນ້ອງເຈດີ ກັບບ່າວເພິ່ງເລີຍລະ ວ່າຊິເຂົ້າປ່າມື້ນັ້ນເດີ ຫາໜໍ່ໄມ້ ເອົາໄມ້ໄປຖິ້ມ. ເອົາ ມີໃຜແດ່ລະເຂົ້າມາມື້ນີ້ ເບິດທຸກຄົນ? ມີບ່າວ ໂອ ລຸງລວດ ແລະ ບ່າວຕູນ ແລ້ວກໍບ່າວໄລ ບ່າວໄລ ລຸງເພີ່ມ. ໂດຍ ເພິ່ນມາແຈ້ງຂ່າວດີຫຍັງຢູ່ບໍ່? ຍັງບໍ່ໄດ້ແຈ້ງເນາະ. ເອົາ ພໍດີທາງຄອບຄົວມົນສະແຫວງ ຫຼືວ່າຄອບຄົວອັນທາງອ້າຍຜູ້ເກົ່າແຫຼະເດີ ເພິ່ນວ່າ ຖ້າວ່າຮຽນໄດ້ ຂຶ້ນເລື່ອນຊັ້ນວັນທີເທົ່າໃດ? ວັນທີ 28 26 27 28 ເນາະ. ໂດຍ ເພິ່ນໃຫ້ອ້າຍເອົາລາງວັນມາໃຫ້ເນາະ ທາງອ້າຍເພິ່ນເດີເນາະ. ເອົາ ທາງອ້າຍເພິ່ນວ່າໄດ້ມອບມາໃຫ້ທາງນ້າບ່າວດີວ່າ ເອົາສຸດແລ້ວແຕ່ເຫັນສົມຄວນເພິ່ນວ່າເນາະ ເຫັນສົມຄວນແນວໃດກະເຮັດໂລດເພິ່ນວ່າເນາະ. ເອົາ ກະຊິລອງຖາມປ້າລຸງ FC ນຳເບິ່ງນີ້ແຫຼະພີ່ນ້ອງເນາະ. ເຮົາຄິດຜູ້ດຽວເຮົາກະຄືຊິບໍ່ໄປລອດຮອດຝັ່ງດອກເນາະ. ເອົ້າ ໄດ້ມາແລ້ວບໍ່ນັ້ນ? ອໍ ໂຕ ພໍດີແລ້ວມາລ້າງພີ້ເລີຍນີ້. ໃຊ່ແຫຼະ ເພິ່ນຍ່າງມາເມື່ອກີ້ນີ້. ເອົ້າ ປາດໂທ້ ພຸ້ນ ສາວນ້ອຍຫ້ອຍໝາກມ່ວງມາສອງລູກພີ່ນ້ອງເນາະ. ຄ່ອຍໆ ຫຼ້າ ຄ່ອຍ ບໍ່ຕ້ອງແລ່ນ. ເອົາ ໂອ້ ຄັກໆໆ ສະບາຍດີເຈົ້າ. ປາດ ມັນເຫີມບໍ່ລະ? ມັນເຫີມແລ້ວ. ລ້າງ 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 ລ້າງແລ້ວ. ລ້າງແລ້ວບໍ່? ຊິໃຫ້ໃຜໂຊຝີມືໃຫ້ກິນມື້ນີ້? ໃຫ້ນ້າບ່າວເນາະ. ມື ນ້ອງເຈດີລາວວ່າມືນ້າບ່າວລອກ ມັນບໍ່ເປັນຕາກິນປານໃດລາວ ບໍ່ໄດ້ລອກແລ້ວບັດນີ້ຮະ. ແຕ່ມັນອາດຊິມີແຕ່ນ້ຳມັນເຄື່ອງ ເພາະວ່າສ້ອມລົດ ຫຼືວ່າແປງລົດຈັກນີ້ເນາະ. ໂອ້ຍ ເຫຼືອໆ ແລ້ວນີ້ ຕ້ອງເອົາເຂົ້າມາຈ້ຳນຳເດີບາດນີ້ ມັນເຈັບທ້ອງ. ໄປ ບ້ານອ້າຍເຂົາເຈົ້າກິນເຂົ້າກັບຕຳໝາກມ່ວງ ເຂົາເຈົ້າກໍກິນໄດ໋. ມັນລົດແຊບແທ້ ກິນເຂົ້າໄປ ເພາະວ່າມັນເຈັບທ້ອງ. ເອົາ ລ້າງແລ້ວ ລ້າງແລ້ວ. ໂອ້ ສຸມໄກ່ເພິ່ນຄັກເນາະ ສຸມໄກ່ເພິ່ນນີ້ອອກສະໄຕແບບຫວຽດໜ້ອຍໜຶ່ງພີ່ນ້ອງເນາະ. ດຶງຈຶບເລີຍນີ້ເນາະ. ເຮັດຄືອັນບ້ານຫວຽດເລີຍ. ກຳລັງເຫີມເວລາເລີຍນະ. ໄປ ເອົາໄດ້ບໍ່? ເອົານ້ຳໃສ່ກະຊາມໄປເລີຍ. ໂອເຄ ໄປພີ່ນ້ອງເນາະ. ໄປລະ ໄປ ຍ່າງ ຍ່າງ. ມາ ບາດນີ້ໃຜຊິປອກເປືອກກໍປອກໂລດ ປອກແລ້ວກໍສັບ ສັບ ໃຜຊິສັບ ໃຜຊິປອກ ໃຜຊິລອກ ໃຜຊິຕຳ. ງ່າຍບໍ່? ງ່າຍບໍ່? ໂອ້ ຈັດການ ບໍ່ໃຫ້ຍາກ. ຄຸກບ້ານເພິ່ນຊິເປັນຈັ່ງຊີ້ພີ່ນ້ອງ ຕູດແບນ. ໂອ້ ມັນອັນນັ້ນ ມັນດົນໄປໄດ້ແລ້ວເນາະ. ມັນໃຊ້ດົນບໍ່? ແມ່ນ. ຕົວນັ້ນມັນແຕກໄວ້ ອັນນີ້ຊ່ຳເຮົາຊິຕຳ. ໃສ່ນ້ອງແຕງຈິງ ເອີ້ນນ້ອງແຕງຈິງມາແມ່. ແຕງຈິງເອີຍ ແຕງຈິງເອີຍ ມາພີ້ເດີລະ. ດີໃຈເດ້ ຊິເສັງແລ້ວ ຍັງອີກມື້ອື່ນແລ້ວກໍແລ້ວເລີຍ ມື້ອື່ນແລ້ວກໍແລ້ວເລີຍ ມື້ອື່ນນະ ວັນທີ 26 ມາໃໝ່. ອໍ ເສັງ ແຕ່ງຍາກກັບຄະນິດສາດ. ຮັດຫຍັງເກາະ? ຮັດແຕ່ງ. ມາລະມາ ຄືຊົງຄຽດແທ້. ມາພີ້ ມາພີ້ ຍ່າງມາຂ້າງນີ້ ເກີບກໍບໍ່ໃສ່ ໃສ່ຄືຊົງຄຽດແທ້. ສະບາຍດີປ້າລຸງເພິ່ນແດ່. ໂດຍເນາະ ມາພີ້ ມາພີ້. ຄືຊົງຄຽດແທ້ ໜ້າຫຍໍ້ເຂົ້າ ຫຍໍ້ເຂົ້າ. ລໍນອນເຝົ້ານ້ອງລະ. ໃຫ້ນ້ອງຕາບອນເພິ່ນເບິ່ງຖ້າກໍໄດ້ເນາະ. ຊິເສັງມື້ໃດລະ? ທີ 26 ເນາະ. ກະວ່າໄດ້ບໍ່? ບໍ່ໄດ້ຮັດແຕ່ງ ຮັດແຕ່ງ ແຕ່ງເພງນີ້. ໂອ້ ແຕ່ງບົດເລື່ອງ. ອໍ ແຕ່ງບົດກອນ ແຕ່ງຫຍັງກໍແຕ່ງໄປ. ແຕ່ງປຶບນີ້ເຂົາຢຸດໝົດ ເຂົາບໍ່ໃຫ້ເບິ່ງຊ້ຳ. ອໍ ໃຫ້ເວົ້າເອົາໂລດບໍ່? ມັນກໍອຸ້ມ ແລ້ວມີຜູ້ຊາຍຜູ້ໜຶ່ງ ມັນກໍຢູ່ໃນຄວາມຄິດຈິນຕະນາການເທົ່ານັ້ນລະ. ເຈົ້າຄິດຫຍັງກໍໄດ້ໃນຊ່ວງນັ້ນນະ ແບບວ່າ ໂອ້ ແບບຄິດບົດກອນຫັ້ນນະພີ່ນ້ອງເນາະ ແບບວ່າຄ້າຍໆແບບສະໄຕແຣັບ ແຣັບເປີກໍຄືແບບແຣັບສົດຫັ້ນນະ ແບບຣຽວໆເລີຍຫັ້ນນະ ແບບບໍ່ໄດ້ຈົດບໍ່ໄດ້ຫຍັງ ແບບແຣັບໄປເລີຍຫັ້ນນະ. ເນາະ ນ້ອງເພິ່ນຮຽນຂຶ້ນມາສູງກໍມີຫຼາຍຢ່າງໃຫ້ຄົ້ນຄວ້າ. ສັບໂລດລະນັ້ນນະ. ເອົາເນາະ ບໍ່ເປັນຫຍັງ ຊິຮຽນໄດ້ຫຼືບໍ່ໄດ້ ຊິເສັງໄດ້ຫຼືບໍ່ໄດ້ກະ ອັນ ຖ້າຈະໄດ້ເຮົາກໍຂຶ້ນຢູ່ແລ້ວຫ້ອງ. ຂຶ້ນຢູ່ແລ້ວບໍ່? ຄັນຂຶ້ນເບິດສີ່ຄົນ ເຮົາຕົກສອງວິຊາກໍເຮົາຂຶ້ນຫ້ອງໄດ້. ຖ້າວ່າເຈົ້າຂຶ້ນ ດຽວທາງນ້າບ່າວຊິມີລາງວັນໃຫ້ເນາະ. ຖ້າຂຶ້ນໝົດເດ້ ຂຶ້ນໝົດກໍໃຫ້ເບິດເນາະ. ເອົາ ໃຫ້ຜູ້ດຽວ ມີຜູ້ດຽວກໍມີລາງວັນປອບໃຈໃຫ້ຢູ່ເນາະ ຂໍແຄ່ບໍ່ໃຫ້ຂາດໂຮງຮຽນກໍພໍ. ເຮັດຈັ່ງໃດມັນກໍຂຶ້ນຢູ່ແລ້ວ. ເພາະວ່າ ຊິດີກໍຕ້ອງຂຶ້ນ ຊິດີກໍ ໂດຍ ມີແລ້ວເດ້ ຮູບໃບປະກາດ. ແຕ່ເຮົາບໍ່ໄດ້ເສັງ ເຮົາກໍບໍ່ມີ. ເພາະວ່າເຮົາໄດ້ເສັງແລ້ວເພິ່ນ ແມ່ນແລ້ວເນາະ ພີ່ນ້ອງເນາະ. ເຮົາລຸ້ນເບິ່ງພີ່ນ້ອງເນາະ ບໍ່ແນ່ບໍ່ນອນ ຄວາມແນ່ນອນຄືຄວາມບໍ່ແນ່ນອນເດີ. ຢ່າສະຫຼາດໃຈເດ້ ຕ້ອງຕັ້ງໃຈ ເຖິງເຮົາໝັ້ນໃຈວ່າເຮົາຊິຂຶ້ນ ເຮົາກໍຕ້ອງຕັ້ງໃຈໃສ່. ບາງທີເພິ່ນ ການເຮົາຮຽນນະ ຜູ້ເຮົາຮຽນ ເຮົາຟັງຕະຫຼອດ ຄູເຮົາຟັງຈົນເຮົານອນ ຟັງຈົນເຮົານອນ. ເຮົານະ ຜູ້ກົວເມື່ອ ເມື່ອຍບໍ່? ຜູ້ກົວເມື່ອ ຜູ້ຖາມວ່າເມື່ອຍບໍ່? ເຮົາພັກຜ່ອນ ເຮົານອນແລ້ວ ຜູ້ແລ້ວ ແຕ່ກ່ອນນະຂ້ອຍແມ່ນນອນ. ເປັນນ້ອງລ້ຽງນອນແຫຼະ ເຂົາແຮງຜູ້ມັກວ່າ ລ້ຽງ ລ້ຽງ ນ້ອງລ້ຽງ ຕື່ນ ຕື່ນ ດົນໆ ຂ້ອຍອີກນອນ. ເອົາ ສັກໜ້ອຍຊິ ໂອ້ ສັກໜ້ອຍ ເຊັບໜ້ອຍ ສະຫຼາຍ ເຊັບຫຼາຍ ທຳມະດາເນາະ. ບໍ່ໄດ້ແກະແບບນີ້ ບໍ່ໄດ້ບໍ່ແກະຮະ. ໂອ້ ຕ້ອງຮູ້ສະກະປັ້ນ ຕ້ອງປ່ຽວຫວານໜ້ອຍໜຶ່ງ ໃຫ້ເຄັມນຳ. ຈັ່ງແຊບ ສາມລົດຊາດ. ບໍ່ແມ່ນຫຍັງເດ້ພີ່ນ້ອງເນາະ ຍັງບໍ່ໄດ້ກິນເຂົ້າເດີ ເອົາເຂົ້າ ມີເຂົ້າບໍ່? ມີ ເຈັບທ້ອງໄດ໋ ເພາະວ່າຍັງບໍ່ໄດ້ກິນເຂົ້າ. ກິນນີ້ບໍ່? ຕົ້ມໃຫ້ ນີ້ມາເອົາ ບໍ່ມີ ມື້ເຊົ້ານີ້ ນີ້ໄດ໋ນີ້ ເຮົາກິນ 11 ໂມງ ເຮົາຕົ້ມນີ້. ໂອ້ ກິນກັບເຂົ້າບໍ່? ແມ່ນ ກິນມ່ວງກັບເຂົ້າໄດ໋. ຄັນມີຫົວຜັກບົວແຮງແຊບ ຜັກບົວໄດ໋. ຫົວຜັກບົວມີບໍ່ເຮືອນເຈົ້າ? ບໍ່ມີກໍບໍ່ມີກໍເອົາກໍໄດ້ລະ. ມີ ຈັກສອງສາມຫົວ. ຄັນມີເຂົ້າຂົ້ວແຮງຄັກເລີຍ. ເຂົ້າຂົ້ວ ເຮົາວ່າຊິຕຳ ເຮົາຊິເຮັດໄວ້ເພື່ອເຂົາເຮັດລາບ ເຮືອນແຕ່ກີ້ເດ້. ມື້ໃດອັນເພິ່ນ ເຮົາພັກມື້ອື່ນ ມື້ອື່ນແລ້ວເຮົາຮຽນຕັ້ງແຕ່ຕອນເຊົ້າແລ້ວ ແລ້ວກໍເລີຍ ມື້ອື່ນຈະໄປໂຮງຮຽນບໍ່? ມື້ອື່ນຊິເຈົ້າໄປເນາະ. ໂດຍ ໄປແລ້ວກໍຕອນແລງບໍ່ໄດ້ໄປ ພັກເລີຍ ພັກແລ້ວວັນທີ 26 ມາໃໝ່ ແລ້ວໄປເສັງບ້ານດົງອີກ. ໂອເຄ. ຄືຊິໄດ້ຍິນແຕ່ສຽງຄົກພີ່ນ້ອງເນາະ ຄືຊິບໍ່ໄດ້ຍິນດອກສຽງນ້ອງໆເພິ່ນເນາະ. ເຮົາມີສີ່ຄົນເນາະ ນ້ອງດາວອນນຳເນາະ ໄປຮຽນແຫຼະ. ຢູ່ໂຮງຮຽນນະ ມີສອງສາມຄົນບໍ່ໄດ້ຮູ້ກັບຂ້ອຍບໍ່? ຍັງເຫຼືອສອງຄົນ. ອໍ ສອງຄົນບໍ່ຮູ້ໜັງສື. ຮູ້ແລ້ວ ຮູ້ແລ້ວບໍ່ລະ? ອ່ານເປັນແລ້ວ. ໂດຍ ລາວບໍ່ໝັ້ນໃຈຕົວເອງນະ ນ້ອງໃຈດີນີ້. ລາວຮູ້ຢູ່. ໂດຍ ມັນໄດ້ໜ້ອຍໜຶ່ງ ມັນກໍຕ້ອງໄດ້ຢູ່ແລ້ວເນາະ. ບັດເຈົ້າອ່ານໄດ້ບໍ່ເຈົ້າ? ອ່ານໄດ້ແຫຼະ ມື້ໜ້າ. ແຕ່ກ່ອນນະບໍ່ຮູ້ຄືກັນ ແຕ່ຕອນຊ່ວງນີ້ເຮົາອ່ານຕະຫຼອດ ແຕ່ກ່ອນນະ ໜ້ອຍໜຶ່ງເຮົາໄດ້. ແລະກໍມາຄືຊີ້ກໍພາກັນມາທາຍກັນເນາະ ມາຈັບສະຫຼາກວ່າໃຜຊິໄດ້ອ່ານບົດໃດ. ບໍ່ ຖ້າເສັງນະ ອ່ານຜູ້ລະໂຕະເລີຍ. ແມ່ນ ເຂົ້າໃຈ ແຕ່ອ້າຍຊິເວົ້າຄືຫຼັກການຮຽນນີ້ ຄືຊຸມເຈົ້າສາມຄົນ ນ້ອງລ້ຽງລາວກໍພໍໄດ້ຢູ່ແມ່ນບໍ່? ມາຂຽນ 1 ຮອດ 20 ຮອດ 30 ກໍໄດ້ ເອົາງ່າຍໆ ແລ້ວມາຈັບສະຫຼາກ ບາດນີ້ໃຜຊິໄດ້ບົດທີເທົ່າໃດ ແລ້ວກໍສົມມຸດເຈົ້າໄດ້ບົດທີ 20 ເຈົ້າຄົນໄດ້ເລກ 20 ເຈົ້າກໍອ່ານໜ້າທີ 20 ນ້ອງໃຈດີ ອ່ະ ນ້ອງ ບໍ່ ເຂົາວ່າບໍ່ໄດ້ອ່ານ. ຮະ? ອັນເອົາໃຫ້ອ່ານ. ບໍ່ ອັນໝາຍເຖິງວ່າໃຫ້ເຈົ້າຫັດອ່ານເອົາຢູ່ເຮືອນຫັ້ນນະ ຄືເຮົາຢູ່ເຮືອນວ່າງໆຊີ້ເດລະ ອ່ານຂຽນໜັງສືໄປແບບ ທາງນ້າບ່າວມັກເດ້ ມັກຂຽນ ມັກຫັດກ່າຍນີ້ ກ່າຍໜ້າຍາວໆນີ້ແຮງມັກ ເພາະວ່າເຮົາ ກ່າຍບັກຫຼາຍໆນີ້ ຄັນຢູ່ບ້ານດົງນີ້ແຮງກະແຕກ ເຮົາຖ່າຍຮູບ ເຮົາກ່າຍບັກຫຼາຍໆ. ຫັ້ນແຫຼະ ຫັດກ່າຍນີ້ນ້າບ່າວວ່ານ້າບ່າວມັກເດ້ ແບບວ່າມັນແບບ ມັນຊິເຮັດໃຫ້ເຮົາຫັດຂຽນໃຫ້ມັນງາມຂຶ້ນຫັ້ນນະ ແຕ່ກໍບໍ່ງາມຄືເກົ່ານະ ບ່າວຂຽນຕົວໜັງສືບໍ່ງາມເດ້ ມັນຊິຂຶ້ນຢູ່ນຳຄົນ ຍັງບໍ່ເຄີຍເຫັນຕົວໜັງສືນ້ອງໆເພິ່ນຊ້ຳ. ນ້ອງແຕງກິງ ເຈົ້າມີປຶ້ມບໍ່ລະ? ປຶ້ມເສດເຈົ້າກັບມິກເດີ. ເຈົ້າມີປຶ້ມເສດກັບມິກບໍ່? ປຶ້ມເສດມັນກໍມິກ ອັນນັ້ນ. ມີປຶ້ມບໍ່? ຊິມາເບິ່ງລາຍມືຊຸມເຈົ້າສາມຄົນນີ້ເນາະ ຊິສູ້ນ້າບ່າວໄດ້ຢູ່ບໍ່? ນ້າບ່າວ ບໍ່ ມັນຊິຂຶ້ນຢູ່ນຳຄົນນັ້ນລະ. ບາງຄົນຂຽນບໍ່ງາມ ຫັດຂຽນແນວໃດໃຫ້ງາມກໍບໍ່ງາມ. ມີແຕ່ຜູ້ໜຶ່ງຂຽນງາມ. ແມ່ນບໍ່? ຄົນໜ້າຕາດີຊິມັກຂຽນງາມ. ແມ່ນ ຍອມຮັບກັບຄົນມັກສຳອາງນະ. ຮະ ສຳອາງ. ແມ່ນ ຄົນມັກສຳອາງຊິຂຽນງາມໄດ໋. ບໍ່ແມ່ນ ທາງນ້າບ່າວເຫັນໝູ່ອ້າຍຢູ່ໂຮງຮຽນນະ. ແມ່ນສຳອາງ. ລາວມັກຫວີຜົມເປີ້ຍ ລາວມັກແຕ່ງໂຕຫັ້ນນະ. ແລ້ວລາວອັນຂຽນໜັງສືກໍງາມເດ້. ບໍ່ ແຕ່ເຮົາຂຽນບໍ່ງາມ. ໃສ່ນ້ອງ ແຕ່ຈິງກ່ອນ. ນ້ອງຈິງກ່ອນ. ປຶ້ມຫຍັງນີ້? ປຶ້ມບໍ່ໄດ້ຮຽນບໍ່? ປຶ້ມໃຜນີ້? ເບິ່ງໜັງສືແຕ່ຈິງງາມໆເລີຍ. ປຶ້ມເຈົ້າຫວາ? ງາມ ງາມແລ້ວນີ້ ຂໍເບິ່ງໄດ້ບໍ່? ໄດ້. ເອີຍ ລາວມັກອັນເອົາປ້າບໍ່ໄດ້ພີ່ນ້ອງ. ບໍ່ ອັນນັ້ນນະ ມີແຕ່ໝູ່ລາວຂຽນຢູ່ປຶ້ມລາວນະ. ນີ້ລາວໄດ້ໝາກເກົ້າ ລາວເກັ່ງເດ້ນີ້. ອັນນີ້ແມ່ນບໍ່ລາວຂຽນນີ້? ແມ່ນ. ງາມຢູ່ເດ້ເນາະ. ສູສີ ສູສີ ສູສີແຫຼະ ຕົວໜັງສືນະບ່າວ ຄ້າຍໆແບບນີ້ເລີຍ. ຄ້າຍຂີ້ຮ້າຍກວ່ານ້ອງເພິ່ນອີກ. ໃຫ້ເພິ່ນຂຽນລົງເບິ່ງ. ໂອ້ ນະບ່າວຂຽນບໍ່ໄດ້ດອກ ກໍບໍ່ເຫັນວ່າຂຽນບໍ່ໄດ້. ອັນນີ້ເບິ່ງຕົວນີ້ກໍໄດ້ນີ້. ເອົາ ຂຽນໄດ້ຄືບ່າວນະ ຊື່ບ່າວ ບ່າວນະ. ລາວຂຽນງາມຢູ່ເນາະ ຄືກັນເນາະ ຕົວໜັງສືຂ້ອຍກັບຕົວໜັງສືລາວນະ. ເອົາ ກໍຂຽນລົງເບິ່ງ ເຮົາຍັງບໍ່ເຫັນ. ງາມກວ່າ. ເອີຍ ໃຫ້ເຈົ້າແລ້ວຂຽນກ່ອນນະບ່າວ ບໍ່ໄດ້ຮຽນໜັງສືເນາະ. ເອົາ ລຽງຂຽນກ່ອນ ໃຫ້ດີກ່ອນ ໃຫ້ຈິງນະ ໃຫ້ຈິງນະ ໃຫ້ຈິງຂຽນອີກ. ໃສ່ຂຽນແລ້ວນະ. ເຈົ້າຊິຂຽນບົດກອນເດ້ ເຈົ້າກໍຂຽນຕິລະບົດກອນ. ບໍ່ເອົາ ຂຽນຊື່ຈິງໆນະ. ອ່ະ ສົມມຸດ ຂຽນຊື່ເອງນະ ຂຽນຊື່ເອງ ຂຽນຊື່ເຈົ້າຂອງ. ເອົາ ງາມບໍ່? ງາມ ໃຜງາມນະ? ຂ້ອຍຄິດວ່າຊື່ຂ້ອຍບໍ່ງາມ. ລາຍເຊັນແຮງກະເຕັກເລີຍ. ລາຍເຊັນແຮງກະເຕັກ. ລາຍເຊັນບໍ່ໄດ້. ໂອ້ ລາຍເຊັນຂ້ອຍ. ໂອ້ໂຫ ໂອ້ໂຫ ຂ້ອຍຈື່ໄດ້. ອາຫຍັງທີ່ດີ? ຮະ ແມ່ນຫຍັງລາຍເຊັນ? ລາຍເຊັນນີ້ແຫຼະເນາະ. ນີ້ ນີ້ ເຈົ້າກໍລ້ຽງແຫຼະ. ຂ້ອຍບໍ່ວ່າ. ອໍ ທາງນີ້ເພິ່ນໃຊ້ລາຍເຊັນກັນຕິ ທາງບ່າວເຮົາບໍ່ມີລາຍເຊັນເນາະ ມີແຕ່ລາຍມື ແປະໂປ້ໂລດເນາະ. ໂອ້ ຂ້ອຍຈົນອ່ານບໍ່ອອກ. ເປັນລາຍເຊັນເພິ່ນເດ້ວະ. ເອົາຂຽນດ້ວຍມືມາເລີຍ. ແຕງກິງ ເດີ ບໍ່ ເຮີ້ຍ ນ້ອງມັນຂຽນຜິດ. ນາຍປູດມານາຍໄປ. ຍັງດີນາຍປູດບັດນີ້. ນີ້ນາງແຕງຈິງນະ ຕົວໜັງສືລາວອຽງຄືຂ້ອຍພີ່ນ້ອງເນາະ ອຽງໜ້ອຍໜຶ່ງ. ເຄີຍຂຽນຈັ່ງຊີ້ມັນກໍບໍ່ງາມນະ ຕ້ອງຂຽນຈັ່ງຊີ້ຈັ່ງງາມ ຂຽນທາງຕັ້ງ ເພາະມີເສັ້ນເດ້. ລາວກໍຊິຂຽນງາມກວ່າເກົ່າບັດນີ້. ເຮົາເຄີຍຂຽນ ເຮົາບໍ່ເຄີຍຂຽນໃນຕັ້ງນີ້ ແຕ່ກ່ອນນະເຮົາຂຽນຕັ້ງ ເຄີຍຂຽນຕັ້ງ. ນີ້ ມັນກໍຂຽນຈັ່ງຊີ້ແຫຼະປຶ້ມ. ເອົາ ໂອ້ ບໍ່ໄດ້ຂຽນແບບນັ້ນ. ເຮົາບໍ່ເຄີຍ. ຖ້າມັນຂຽນແບບນີ້ມັນຜິດແລ້ວ ມັນຂຽນບໍ່ໄດ້ເດ້. ປົກກະຕິກໍເຄີຍຂຽນຈັ່ງຊີ້ບໍ່ແມ່ນບໍ່? ແຕ່ກ່ອນເຮົາຂຽນເຮົາຕັ້ງແບບນີ້ ເຮົາແຕ່ກ່ອນ. ເອົາ ຈະຂຽນແນວໃດບັດນີ້? ແລ້ວແຕ່ກ່ອນນີ້ເຮົາປ່ຽນແລ້ວ ຢູ່ຫ້ອງ ປ.5 ເຮົາກໍປ່ຽນ ຂຽນນອນ. ແມ່ນ ຂຽນນອນ. ນອນແນວໃດ? ຂຽນນອນນະ ຂຽນແບບນີ້ຫັ້ນເນາະ. ແມ່ນ ເອົາແບບນີ້ ແບບໂຮງຮຽນເຮັດນະ. ຂ້ອຍນະບໍ່ເຄີຍເຮັດນະ ຂ້ອຍຂຽນ ຂ້ອຍບໍ່ເຄີຍ. ໂດຍ ໂດຍ. ອໍ ມັນອຽງໜ້ອຍໜຶ່ງພີ່ນ້ອງເນາະ ອົງສາ. ເບິ່ງກ່ອນ. ໂອ້ ຢາກຂຽນອັນນັ້ນ ແຕ່ມັນຂຽນບໍ່ງາມ. ມັນບໍ່ງາມ ມັນຊື່ເຮົາ. ງາມດອກ ຄ່ອຍໆຫັດໄປ. ກົບຫອມໄກ່ບໍ່? ໃຈເຢັນ ໃຈເຢັນ ຢ່າຍາດກັນ ໃຈເຢັນໆ ປຶ້ມຊິຂາດ. ຄັນຂຽນນອນໆຈັ່ງຊີ້ນີ້ ຄັນຂຽນ ບໍ່ ບໍ່ເພິ່ງ ບໍ່ເພິ່ງ. ຄັນຂຽນນອນໆຊີ້ ນາຍຄູຮ້າຍເດ້. ບໍ່ ບໍ່ໄດ້ຮ້າຍ. ທາງບ້ານອ້າຍເພິ່ນຮ້າຍ. ໃຫ້ຈັບປຶ້ມຕົງໆຊີ້ເລີຍ ມັນຊິໄດ້ຝຶກເດ້ ແຕ່ເພິ່ນຕ້ອງໃຫ້ຈັບປຶ້ມຕົງໆ ເອິກເຈົ້າຂອງຊີ້ເລີຍ. ບໍ່ຈັບ. ອຶບ ໂອ້ຍ ບ່ວງບໍ່ມີບໍ່ລະ? ແມ່ນໄດ໋. ໄປບ່ວງຕົງນີ້ທີ່ຈິງມັນລະ ມັນລະຢູ່ດອກ ທີ່ຈິງ. ເອົາຕິບເຂົ້ານຳເດີຫຼ້າເດີ ຫິວເຂົ້າແລ້ວບາດນີ້ ມາຂໍກິນເຂົ້ານຳບ້ານນ້ອງເພິ່ນ. ໂອ້ຍ ຄືຮ້າຍແທ້ທາງນັ້ນ. ລະເອີ້ນແມ່. ເອົ້າ ລາວຊິຖືໄມ້ແສ້ມາໃສ່ແລ້ວຫັ້ນ ລາວເວົ້າກັນຢູ່ກະ. ຢ້ານລາວບອກວ່ານອນ. ໃຊ່ບໍ່? ເຂົາເຈົ້າວ່າ ເອີ້ນລາຍເທື່ອບໍ່ໄດ້ຟັງ. ນີ້ ວັດກ່ອນ ແຕ່ກີ້ແຕ່ກ່ອນມີພໍ່ນາ ພໍ່ນາບໍ່? ໃສ່ລາຍມືນ້ອງຈິງໆ ໃຫ້ປ້າລຸງເພິ່ນເບິ່ງນຳແດ່. ນີ້ ກໍໄດ້ຢູ່ເດ້ລະກະ. ເອົາ ແຕ່ກີ້ແຕ່ກ່ອນ. ເອົານະ ຂໍກ່ອນຄົນລະຄຳ ໃຜຊິຂຽນກ່ອນຫຍັງກໍຂຽນໂລດ. ຮະ ຂຽນກໍໄດ້ຂຽນ ຂຽນຈົມ ໄດ້ຂຽນໝົດແຫຼະ ໄມ່ຮູ້ ໄມ່ຮູ້. ມາຂຽນແບບນີ້ ຂຽນແບບນີ້ມັນບໍ່ໄດ້. ຂຽນແບບນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້. ຂຽນໃໝ່. ບໍ່ເຫັນ ຂຽນແຕ່ ຂຽນແຕ່ ຂຽນແຕ່. ຍັງລຽງຕິ. ແຮງຂີ້ລ້າຍ ມັນຊິໄປກິນງາມ. ມັນກໍດີເດ້ ຂໍກ້ອນໜຶ່ງ ກ້ອນໜຶ່ງ. ບໍ່ງາມ ບໍ່ງາມກໍເອົາແລ້ວນະ ຂໍກ້ອນໜຶ່ງ. ລຽງ. ເບິ່ງຂຽນໜັງສືໂຮງຮຽນນະ ງາມ ເບິ່ງນ້ອງລຽງ ເບິ່ງນີ້ ເບິ່ງນ້ອງລຽງເຫັນແລ້ວ. ເບິ່ງແຕ່ຈິງນະ ຂຽນ ນັ້ນແຫຼະ ຂຽນຊື່ນ້ອງລຽງ. ຄ່ອຍພັດທະນາໄປ ໂອ້ຍ ຫາກໍ 14 15 ປີ. ລາວເຄີຍຂຽນແບບວ່າມັນອັນນັ້ນ ມັນ ອຽງບໍ່? ໃສ່ ໃສ່ ເຮົາບໍ່ໄດ້ໃສ່ກະຊາມຮູ້ບໍ່? ໃສ່ກະຊາມນີ້. ຊິເບິ່ງລະ ມາລະມາ ມືຍຸກຫຼືເປັນແນວໃດ? ກິນແບບລູກທຸ່ງ ລູກທຸ່ງໂລດ. ເອົາແກ້ໂຕ ແກ້ໂຕໃຫ້. ເມື່ອລາວເຈັບແຂນ ເພິ່ນລາວຄະລຳ. ໂອ້ ຊິເບິ່ງ ຍຸບເລີຍ ມືຍຸບໂລດ. ເອົາລະ ນີ້ນະ ນີ້ຍຸບໂລດເລີຍ. ແຊບບໍ່? ແຊບ. ມັນຕ້ອງໃສ່ເກືອອີກບໍ່? ແຊບບໍ່? ແຊບແຮງ. ແຊບບໍ່? ປັບໝາກ 50 ປັບໝາກ 50 ເລີຍ. ເອົາເລີຍເນາະ ຊັ້ນເນາະ. ຈັກນາທີລະ? ໂອເຄ ພີ່ນ້ອງເນາະ. ເອົາ ຊິມເບິ່ງ. ແອມທາງແອມລຶ ແອມທາງແອມລຶ ແອມທາງນີ້ແປວ່າຫຍັງ? ແອມທາງແຊບຫຼາຍ ແຊບແທ້. ໃສ່ກ່ອນເດີ ຂ້ອຍຕ້ອງກິນເຂົ້າຮອງທ້ອງກ່ອນ ພີ່ນ້ອງເນາະ. ຂ້ອຍລອງກິນ ເບິ່ງ. ຕຳບັກຫຸ່ງຮະ ມັນຊິສົ້ມກວ່າ ທ້ອງລະຮ້ອງ. ກໍລະຈະໜຶ່ງ ແຊບ. ເອົາມາ ມາ. ຕົກໃຈ. ໃຊ່ປະ? ໄດ້ຢາໜູ ແຊບໄດ້ກິນກັບເຂົ້າ ແຊບບໍ່? ມັນບໍ່ສົ້ມແຮງເດ້ ຄືໝາກຫຸ່ງນະ. ແມ່ນ. ຕຳບັກຫຸ່ງເຄີຍຢູ່ກິນເຂົ້າ ສົ້ມຕຳ. ມັນຕ້ອງໃສ່ປາແດກກະປູ ຫຼືປາແດກຕອນນະ. ເອົານະ ແຊບເລີຍບໍ່? ກິນກັບເຂົ້າກໍແຊບ ມັນຈຶ່ງບໍ່ແສບທ້ອງ. ເອົາ ເນາະ ມາເດີລຸງເອີຍ ກິນຕຳບັກຫຸ່ງນຳກັນ. ຜັກບົວຫົວໜ້ອຍກໍແຊບໄດ໋ ຜັກບົວຫົວໜ້ອຍ. ກິນກັບເຂົ້າ ແຊບ ແຊບແຫຼະ. ເອົາ ພີ່ນ້ອງເນາະ ຂໍອະນຸຍາດກິນເຂົ້າກິນນ້ຳກ່ອນຊັ້ນ. ໄປ ຕົ້ນຂ້ອຍເຮັດຄຳໃຫຍ່ບໍ່ໄດ້ ປ້າລຸງແນມເບິ່ງຢູ່ເນາະ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ຄລິບນີ້ທາງບ່າວເຜິ້ງໃຫ້ນ້ອງໆລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ.